ໂດຍ. ເຖິງຊິບໍ່ອອກຊື່ກໍຂໍໃຫ້ເພິ່ນໄດ້ບຸນຫຼາຍໆເນາະ. ໂດຍ. ເອົາ ນ້ອງຕຸກ ຂອບໃຈເດີ. ເຈົ້າເອີ້ນແມ່ກໍໄດ້ ເພາະວ່າເພິ່ນອາຍຸຫຼາຍແລ້ວ. ຂອບຄຸນເດີແມ່ ທີ່ຝາກເງິນມາໃຫ້ລູກມື້ນີ້ ຝາກເງິນມາໃຫ້ລູກມື້ນີ້ ຂໍໃຫ້ກັບແມ່ຮ້ອຍເທົ່າພັນເທົ່າເດີ ສາທຸ. ກະເອົາໄວ້ໃຫ້ເຈົ້ານີ້ ຊື້ຢູ່ຊື້ກິນຫັ້ນລະ ຊື້ນ້ຳສົ້ມນ້ຳຫວານ. ໂດຍ. ຫັ້ນລະ ເພາະເພິ່ນຮັກແພງ ເພິ່ນອີ່ຕົນ. ໂດຍ. ເວົ້າຫຼັກໆແລ້ວກະເພິ່ນຢາກເຫັນເຈົ້າ ເວົ້າງ່າຍໆ ຖ້າຢາກເບິ່ງວ່າເປັນແນວໃດ ຄອດແລ້ວບໍ່ ຫຼືວ່າຈັ່ງໃດ ຢູ່ຈັ່ງໃດ. ຍັງ ວັນທີ 2 ວັນທີ ຕາມທີ່ຂ້ອຍຟັງເພິ່ນເວົ້າຫັ້ນນະ. ໂດຍ. ໂອ້ ດີໃຈບໍ່ນ້ອງຕຸກ ທີ່ຍັງມີຜູ້ຮັກແພງຢູ່ນີ້? ດີໃຈ. ອໍ ໄປຄອດນີ້ຊິເອົາລົດໃສໄປນ້ອງຕຸກ? ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆຄັບ. ພີ່ນ້ອງ ຢຸດຟັງກ່ອນ ຢ່າເພິ່ງວ່າຈັ່ງຊັ້ນຈັ່ງຊີ້ ຢຸດຟັງກ່ອນເດີພີ່ນ້ອງ ຢ່າຟ້າວດ່າຈັ່ງຊັ້ນຈັ່ງຊີ້. ກ່ອນອື່ນ ກາບທັກທາຍສະບາຍດີພີ່ນ້ອງ FC ເບິດສູ່ຄູ່ສູ່ຄົນນຳກັນພີ່ນ້ອງເອີຍ. ເຊິ່ງເປີດພາບຂຶ້ນມານີ້ກະຢູ່ເຮືອນນ້ອງຕຸກ ນ້ອງສາວຂອງນ້ອງແຕ່ພີ່ນ້ອງເອີຍ. ກະຄືເລື່ອງມີຢູ່ວ່າ ມີ FC ທ່ານໜຶ່ງຢູ່ຝັ່ງໄທພີ່ນ້ອງເນາະ ເພິ່ນກະໄດ້ຕິດຕໍ່ແຕ່ດົນແລ້ວລະ ຕິດຕໍ່ມາຫາບ່າວບອດເນາະ ເພິ່ນກະໄດ້ວ່າ ຕິດຕໍ່ນ້ອງຕຸກໄດ້ບໍ່ ຢາກເຫັນນ້ອງ ຢາກເບິ່ງນ້ອງ ເພິ່ນວ່າ. ບ່າວບອດກໍເລີຍຕອບເພິ່ນໄປວ່າ ໄດ້ ເຮັດຫຍັງນໍ ເພິ່ນວ່າຢາກສົ່ງເງິນມາໃຫ້ນ້ອງໃຊ້ຊື້ນ້ຳສົ້ມນ້ຳຫວານກິນ ເພິ່ນວ່າ ເຈົ້າເຂົ້າໄປຫາໄດ້ບໍ່ ເພິ່ນວ່ານະ. ບ່າວບອດກໍເລີຍຕອບວ່າ ໄດ້ແລ້ວ ຄຳອັນນ້ອງຕຸກໃຫ້ເຂົ້າ ເພິ່ນວ່າ ຄັນອັນບໍ່ໄປຖ່າຍດຣາມົງດຣາມາ ບ່າວບອດວ່າເຂົ້າໄດ້ຢູ່. ຄັນຊັ້ນຂ້ອຍຊິສົ່ງເງິນໃຫ້ ເພິ່ນວ່ານະ. FC ຝັ່ງໄທ ເພິ່ນກໍເລີຍສົ່ງເງິນມາໃຫ້ບ່າວບອດນະ 250 ບາດ ມາໃຫ້ນ້ອງເພິ່ນວ່າຊັ້ນ. ໃຫ້ເຈົ້າ 50 ບາດເດີ ໃຫ້ນ້ອງເພິ່ນ 200 ວ່າຊັ້ນ. ແຕ່ວ່າທາງເພິ່ນກໍບໍ່ໄດ້ອອກຊື່ ບໍ່ໄດ້ອອກສຽງພີ່ນ້ອງເອີຍເນາະ. ເພາະວ່າເປັນຫຍັງຈັ່ງບໍ່ອອກຊື່ອອກສຽງ? ຂ້ອຍຄິດວ່າເພິ່ນກໍອາດຊິຢ້ານ FC ດຣາມາຄືກັນນີ້ລະ. ໂອ້ຍ ຊິຢ້ານເຮັດຫຍັງເນາະ ເວົ້າແລ້ວກໍໄດ້ ດຣາມາແນວໃດ? ໃນເມື່ອເຮົາຢາກຊ່ວຍນ້ອງເພິ່ນ ເຮົາອີ່ຕົນນ້ອງເພິ່ນກໍຊ່ວຍແລ້ວແຫຼະ ຊິເປັນຫຍັງເນາະພີ່ນ້ອງ. ນ້ອງເພິ່ນແຮ່ງກຳລັງຊິຄອດເນາະ. ອັນນີ້ກະ ບ່າວບອດຂໍອະທິບາຍເຂົ້າມານີ້ ບໍ່ໄດ້ຫຍຸ້ງກ່ຽວອີ່ຫຍັງກັບທາງຄອບຄົວພໍ່ຂອງນ້ອງໄລ ຫຼືວ່າພໍ່ປູ່ນ້ອງຕຸກເດີ. ອັນນີ້ກໍເຂົ້າມາຫານ້ອງຕຸກໂດຍສະເພາະ ເຂົ້າມາມອບເງິນໃຫ້ແລ້ວກໍຊິກັບ ບໍ່ໄດ້ມີດຣາມົງດຣາມາຫຍັງພີ່ນ້ອງເອີຍ. ມາຖາມຂ່າວຖາມຄາວເປັນຈັ່ງໃດ ກິນຢູ່ຈັ່ງໃດ ສ່ຳນັ້ນແຫຼະພີ່ນ້ອງເອີຍ. ຖາມນ້ອງຕຸກຢ່າງດຽວ ເຮົາຊິບໍ່ຖາມກ່ຽວກັບຄອບຄົວພໍ່ນ້ອງຕຸກ ເພາະວ່າມັນຊິເດືອດຮ້ອນບ້ານເມືອງເນາະ ຫຼືວ່າຈັກຊິວ່າຈັ່ງໃດລະ ເພາະວ່າເພິ່ນບໍ່ໃຫ້ຖ່າຍ ຕັ້ງແຕ່ເຮົາໄດ້ເບິ່ງຄລິບ ຕັ້ງແຕ່ເພິ່ນເວົ້າຄວາມກັນຕອນນັ້ນເນາະ ເຮົາກະບໍ່ຂໍຖ່າຍລົງ ອັນນັ້ນກະ ເພາະວ່າເຮົາມາງານເຮົາລະພໍພີ່ນ້ອງເອີຍເນາະ. ອັນນີ້ກະໃຫ້ເຂົ້າໃຈນຳກັນພີ່ນ້ອງເອີຍ ບໍ່ພາເວົ້າພາວ່າກັນເດີ ເລື່ອງນີ້ກະໄດ້ເນາະ. ໄປພີ່ນ້ອງເອີຍ ໄປໂອ້ລົມໄປຄຸຍກັບນ້ອງຕຸກກັນເລີຍພີ່ນ້ອງ. ເພິ່ນຈັກເພິ່ນເຮັດຫຍັງຢູ່ ບ່າວບອດເຂົ້າມາຈອດລົດນີ້ ບ່າວບອດກໍເລີຍເປີດຄລິບເລີຍ ເພາະວ່າເຮົາໄດ້ໂທໃສ່ເພິ່ນແລ້ວເດ້ພີ່ນ້ອງເນາະ ເຮົາຈັ່ງເຂົ້າມາໄດ້. ຄັນເຮົາບໍ່ໄດ້ໂທ ເຮົາກໍບໍ່ກ້າເຂົ້າມາດອກ ເພາະວ່າ FC ກະຫຼາຍຄົນກະຢາກເບິ່ງ ຫຼາຍຄົນກະບໍ່ຢາກເບິ່ງພີ່ນ້ອງ ແລ້ວແຕ່ເດີ ອັນນີ້ກໍໄດ້. ຮະ ພີ່ນ້ອງເອີຍ ໄປພູດຄຸຍກັບນ້ອງຕຸກກັນເລີຍ ເພິ່ນຢູ່ຫຼັງບ້ານພຸ້ນລະ. ຫຼາຍຄົນກໍຊິຢາກເບິ່ງຢູ່ດອກພີ່ນ້ອງເອີຍ ຖ່າຍຊີວິດນ້ອງເພິ່ນ. ອ້າວ ອ້າວ ສະບາຍດີ. ເອົ້າ ເປັນໃດອັນນີ້? ສະບາຍດີນ້ອງຕຸກກໍໄດ້. ໂດຍ ສະບາຍດີ. ສະບາຍດີ. ໂດຍ ເປັນຈັ່ງໃດອັນນີ້? ຄືວ່ານ້ອງຕຸກຢູ່ຜູ້ດຽວສອງຄົນເນາະນີ້. ສອງຄົນກັບແມ່. ໂອ້ ເບິ່ງ ສຳພາດນ້ອງກະຕຸກກ່ອນຊັ້ນນະ. ໂອ້ ເປັນຈັ່ງໃດນ້ອງກະຕຸກ? ໃກ້ຊິຄອດແລ້ວບໍ່ນີ້? ຄືທ້ອງທຸຍແທ້. ເດືອນ 2 ວັນທີ 2. ເດືອນ 2 ວັນທີ 2. ໂດຍ. ປານນີ້ຈຶ່ງໄດ້ເຫັນເນາະ ບໍ່ໄດ້ເຫັນນ້ອງຕຸກແຕ່ດົນແລ້ວ ອັນນີ້ກໍໄດ້. ເປັນແນວໃດຄູ່ມື້ນີ້ ສຳບາຍດີຢູ່ບໍ່? ກໍບໍ່ສະບາຍດີປານໃດດອກ. ເປັນໄດຈັ່ງວ່າບໍ່ສຳບາຍດີ? ເອົາ ໄປຫາເງິນນີ້ແຫຼະ. ໄປຫາເງິນ? ໂດຍ. ທ້ອງຍຸຍໆ ອັນນີ້ໄປຫາເງິນ? ໂດຍ. ໄປຫາແບບໃດ ເຈົ້າກໍເຮັດວຽກໄດ້ບໍ່? ຕັດອ້ອຍ. ຮະ? ໄປຕັດອ້ອຍ. ໄປຕັດອ້ອຍ? ໂດຍ. ເຈົ້ານະຕັດອ້ອຍ? ໂດຍ. ມາສ້າງວ່າແທ້ນ້ອງຕຸກ. ຕັດສອງຄົນກັບຜົວ. ເຈົ້າກໍຕັດ? ໂດຍ. ມານີ້ຄືໄດ້ອອກມາຊະມານີ້? ມັນແລ້ວແລ້ວ. ແລ້ວຜົວນ້ອງໄປໃສຊະຕອນນີ້? ເພິ່ນໄປເຮັດຮົ້ວ. ເອົາ ທີ່ເຂົ້າມານີ້ກະຂ້ອຍ ຄືເວົ້າແລ້ວ ຂ້ອຍບໍ່ໄດ້ມາຖ່າຍເລື່ອງດຣາມົງດຣາມາ ເຈົ້າກໍບໍ່ຕ້ອງເວົ້າເດີ. ໂດຍ. ມັນ FC ເພິ່ນຜູ້ແພງເຮົາກໍມີ ຜູ້ບໍ່ແພງກໍມີ ມັນຫຼາຍຄົນນ້ອງຕຸກເອີຍ. ໂດຍ. ກໍຄືຜູ້ແພງເພິ່ນກໍຢາກເບິ່ງຢາກເຫັນແບບນີ້ແລ້ວນີ້. ໂດຍ. ໄດ້ມື້ລະ 100 ຄົນດຽວ. ເຈົ້າຫັ້ນໃດ? ໂດຍ. ໄດ້ມື້ລະ 100 ມັດ? ໂດຍ. ທ້ອງໃຫຍ່ປານນີ້? ໂດຍ. ມັນກໍເກັ່ງແທ້ນ້ອງຕຸກເຈົ້ານີ້. ຄັນ ຮະ? ຄັນນັ້ນກະ ຄັນຕອນເຊົ້າກໍໄດ້ 60 ຕອນແລງກະໄດ້ບໍ່ຫຼາຍປານໃດ. ຂ້ອຍລະງຶດແຮງເດ້ດຽວນີ້ນະ. ໂດຍ. ລົງຕັ້ງແຕ່ 6 ໂມງ. ລົງແຕ່ 6 ໂມງເຊົ້າ? ໂດຍ. ປາດໂທ້ ແລ້ວແຜນການຍັງຊິບໍ່ໄດ້ອອກມານອນຢູ່ເຮືອນບໍ່ນີ້? ຍັງຊິນອນຢູ່ສວນອ້ອຍຢູ່ບໍ່ນີ້? ອອກມາແລ້ວ. ຫື? ອອກມາແລ້ວ. ຊິອອກມາຢູ່ພີ້ເລີຍ? ໂດຍ. ມາຢູ່ກັບໃຜບາດນີ້? ຢູ່ກັບພໍ່ກັບແມ່ແຫຼະ. ຢູ່ກັບພໍ່ກັບແມ່? ໂດຍ. ພໍ່ປູ່ແມ່ປູ່ນະບໍ່? ໂດຍ. ຊິລົງໄປ ຊິຂຶ້ນມາພີ້ ກາງເວັນໄປລົງຢູ່ເຮືອນເພິ່ນ. ກີ້ນີ້ນະ ຂ້ອຍເຫັນນະ ເປັນໃຜອັນກີ້ນີ້ນະ? ແມ່ຂອງນ້ອງເອງນີ້ແຫຼະ. ແມ່ຜົວ ອັນເມຍອັນລຸງຈ່ອຍນະບໍ່? ໂດຍ. ລຸງຈ່ອຍກໍມາບໍ່ດຽວນີ້? ມາ. ມາຢູ່ນຳເຈົ້ານີ້? ເພິ່ນມາແລ້ວເພິ່ນຊິກັບ. ໂອ້ ເພິ່ນມາຢ້ຽມມາຫຼິ້ນນຳເຈົ້າ? ໂດຍ. ກໍທຸກຍາກເລື່ອງເຂົ້ານີ້ແຫຼະ ເລີຍຈັກໄປຫາເງິນກະ ທຸກຍາກເລື່ອງເຂົ້າເລື່ອງນ້ຳນີ້ ກັບເງິນໄປຄອດນີ້ແຫຼະ. ເງິນໄປຄອດ? ໂດຍ. ອໍ ຄັນສົມມຸດວ່າມີຜູ້ຊ່ວຍເຫຼືອເລື່ອງເງິນຜ່າຕັດໄປຄອດນີ້ ກະຊິຮັບຢູ່ບໍ່ນີ້? ຮັບ. ບໍ່ແມ່ນບໍ່ວ່າບໍ່ຕ້ອງໃຫ້ເຂົາມາຫຍຸ້ງຈັ່ງຊັ້ນຈັ່ງຊີ້ນະ? ບໍ່ມີບັນຫາ. ບໍ່ມີບັນຫາເນາະ? ໂດຍ. ຄະແນນມີຈິດໃຈຢາກຊ່ອຍນ້ອງ? ໂດຍ. ສົມມຸດວ່າ ຂ້ອຍສົມມຸດເດີ ອັນນີ້ນ້ອງຕຸກເດີ. ໂດຍ. ສົມມຸດວ່າເຈັບທ້ອງໄດ້ລູກເນາະ ໃກ້ຊິຄອດນະ ສົມມຸດວ່າມີຜູ້ໃຫຍ່ໃຫ້ຂ້ອຍເປັນສະພານບຸນ ໃຫ້ຂ້ອຍເອົາລົດມາຮັບເຈົ້ານີ້ກະໄດ້ບໍ່ ແບບນັ້ນກະ? ໄດ້. ບໍ່ມີບັນຫາ? ໂດຍ. ໂອ້ ແຕ່ວ່າສົມມຸດບໍ່ມີຜູ້ຊ່ອຍເດ້ ຊິວາງແຜນຊິຄອດຢູ່ໃສນີ້? ຄອດຢູ່ໂຮງໝໍ. ບໍ່ມີຜູ້ຊ່ອຍກໍຊິຄອດຢູ່ໂຮງໝໍ? ໂດຍ. ເກັບໄດ້ຫຼາຍແລ້ວບໍ່ ເງິນແຕ່ຄ່າຫັນມານີ້? ຍັງ. ແຕ່ວ່າກໍຈຳເປັນຕ້ອງໄປຄອດຢູ່ໂຮງໝໍເນາະ? ກໍຢືມໝູ່ນີ້ແຫຼະ ຄັນບໍ່ມີກໍຢືມແຖວບ້ານນີ້ແຫຼະໄປກ່ອນ. ເອີ ແລ້ວຊິຫາແທນເພິ່ນ ຄັນເພິ່ນໃຫ້ຢືມຫັ້ນນະ. ຄັນເພິ່ນບໍ່ໃຫ້ຢືມກໍບໍ່ມີແຫຼະ. ແລ້ວຂ້ອຍຂໍອະນຸຍາດຖາມ ວ່າຊິບໍ່ຖາມ ແລ້ວປູ່ຍ່າເຈົ້າບໍ່ວ່າບໍ່ ໃຫ້ຂ້ອຍຖ່າຍຄລິບເຈົ້ານີ້? ບໍ່ ເພິ່ນບອກໃຫ້ຖ່າຍຢູ່. ເພິ່ນບອກໃຫ້ຖ່າຍໂລດ? ໂດຍ. ອໍ ແຕ່ວ່າຄະແນນບໍ່ຖ່າຍເປັນເລື່ອງເປັນລາວຄືແຕ່ກ່ອນເນາະ. ໂດຍ. ແຕ່ກ່ອນກະອັນໃດທີ່ຜິດພາດໄປກະເອົາເປັນບົດຮຽນ ຂໍໂທດເພິ່ນແລ້ວກະ ໂດຍ ບໍ່ເຮັດອີກເນາະ. ໂດຍ. ໃຫ້ຈື່ໄວ້. ມັນຈົບໄປແລ້ວກໍໃຫ້ມັນຈົບໄປ. ເຮົາບໍ່ເວົ້າເຖິງເນາະ ມີແຕ່ວ່າ ໂດຍ ທຳປັດຈຸບັນໃຫ້ມັນດີ. ໂດຍ. ອໍ ຖ້າເລີກແຕ່ຕັດອ້ອຍກໍກ່ອນມືດກ່ອນຫຍັງແຫຼະນະ. ຂ້ອຍຍອມແລ້ວ ຄົນໂຕນ້ອຍໆ ມານທ້ອງບັກໃຫຍ່ ແຖມໄປຕັດອ້ອຍອີກ. ໂດຍ. ໄດ້ມື້ລະ 100 ພຸ້ນ. ໂດຍ. ເກັ່ງອີ່ຫຼີນ້ອງຕຸກນີ້. ນ້ອງໄດ້ 100 ຜົວເພິ່ນແບກອ້ອຍນຳເດ້. ຜົວເຈົ້ານະແບກອ້ອຍພ້ອມ? ໂດຍ ຕັດແດ່. ຕັດພ້ອມ? ໂດຍ. ອໍ ຖາມອີ່ຫຼີນ້ອງຕຸກ ເຈົ້າເຂົ້າໄປຢູ່ດົງ ຢູ່ໃນດົງເລິກນະ ເຈົ້າບໍ່ຢ້ານເຈົ້າເຈັບທ້ອງໄດ້ລູກກາງຄືນບໍ່? ມັນກໍໃກ້ໆບ້ານນາຂາມ. ໃກ້ບ້ານນາຂາມ? ໂດຍ. ຖ້າລັດອອກມາກໍຄາວດຽວນະ. ຫຼາຍຄົນບໍ່ໄປຢູ່ນຳກັນ? ຫຼາຍຄົນຢູ່ເດ້ ມີປ້າແລ້ວກໍອາວ. ປ້າໃສ? ຜູ້ມາຢູ່ນີ້ເດ້. ອໍ ເພິ່ນກໍໄປຢູ່ຢູ່ພຸ້ນ. ໂດຍ ເພິ່ນກໍມາຄືກັນ. ເພິ່ນມາຮອດເມື່ອຄືນນີ້ ຕອນ 10 ໂມງ ຕອນ 11 ໂມງນີ້ແຫຼະ. ໂອ້ ສູ້ຊີວິດຂະໜາດເນາະ. ບາດນີ້ເດ້ ຊິມາຢູ່ເຮືອນຢ່າງເປັນທາງການບໍ່ເຈົ້າບາດນີ້? ລໍຄອດບໍ່ ຫຼືວ່າຈັ່ງໃດ? ກະຕຽມຢູ່ ກະຕຽມຫາຫວ່າງຢູ່ໄຟຢູ່ຟືນໄວ້. ໂອ້ ເວົ້າງ່າຍໆ ກໍມາຢູ່ລໍຄອດຫັ້ນລະເນາະ. ໂດຍ ຊິໄປຢູ່ເຮືອນຍ່າ. ຊິໄປຢູ່ໄຟຢູ່ເຮືອນຍ່າ. ໂດຍ ມັນຈັ່ງມີໄຟມີນ້ຳ ຢູ່ນີ້ມັນບໍ່ມີ. ນ້ຳສ້າງກໍຄືບ່າວເຫັນນັ້ນແຫຼະ ມັນບົກແລ້ວ. ເອີ ນ້ຳສ້າງນະມັນເບິດຄັກແລ້ວເນາະ. ໂດຍ. ຖືວ່າບໍ່ທຳມະດາເດີ ນ້ອງກະຕຸກນີ້. ເຮົາມີແຕ່ຊິໄປຫາຕັດແຖວໃກ້ນີ້ວະ ໄດ້. ຊິໄປຫາຕັດອ້ອຍແຖວໃກ້ບາດນີ້ເນາະ. ໂດຍ. ເຈົ້າຈ້າງແຖວໃກ້ນີ້ລະໄປຕັດ. ໂດຍ. 100 ມັດໄດ້ເງິນຈັກພັນບາດນີ້? ກໍກຸ້ມຢູ່ 100,000 ບາງເທື່ອກໍ 120,000. ເຈົ້າໄດ້ຫັ້ນນະ? ໂດຍ. ເອົາ ຄັນ 120,000 ແບບໄປຊື້ເຂົ້າຊື້ນ້ຳ. ແບ່ງໄປຊື້ເຂົ້າພ້ອມ. ໂດຍ. ໄວ້ໄປຄອດພ້ອມ. ໂດຍ. ເທິງຊື້ເຂົ້າ ແລ້ວກໍເທິງຊື້ແນວກິນໄດ້. ຂ້ອຍກໍລຳບາກໃຈຢູ່ ເຂົ້າມານີ້ກໍ ນ້ອງຕຸກເອີຍ ກໍ ແຕ່ວ່າມັນກໍມີ FC ຜູ້ທີ່ຍັງຮັກແພງເຈົ້າຫັ້ນແຫຼ້ວ. ໂດຍ. ເພິ່ນໃຫ້ຂ້ອຍເຂົ້າມາ. ໂດຍ. ບໍ່ເປັນຫຍັງປູ່ ບໍ່ເປັນຫຍັງເພິ່ນວ່າ. ເພາະວ່າຂ້ອຍກໍໜັກໃຈ ເພາະວ່າເພິ່ນວ່າຢ່າໃຫ້ຖ່າຍແລ້ວ ໃຫ້ຖ່າຍແລ້ວນະ ຂ້ອຍກໍ ເອີ ບັນຫາໃຫຍ່ຕອນ ຂ້ອຍກໍວ່າບໍ່ຢາກເຂົ້າມາປານໃດ ແຕ່ວ່າເພິ່ນວ່າ ອ້າວ ຫາແດ່ ຫາແດ່ ເພິ່ນວ່າ ຂ້ອຍບໍ່ມີຊ່ອງທາງຕິດຕໍ່ນ້ອງເພິ່ນ ກໍເລີຍຈຳເປັນມາຖ່າຍໃຫ້ເພິ່ນ. ຂ້ອຍກໍບໍ່ໄດ້ມາຖ່າຍແນວມັນຜິດມັນຫຍັງເນາະ ກໍຊິບໍ່ມີຫຍັງລະວ່າ. ເອົາເຟສນ້ອງໃຫ້ເດ້. ຮະ? ເອົາເຟສນ້ອງໃຫ້ເພິ່ນເດ້ ບາດນີ້ເນາະ. ໂດຍ ມັນຈັ່ງງ່າຍ. ບາດນີ້ຂ້ອຍຊິເອົາເຟສເຈົ້າໃຫ້ຕິດຕໍ່ມາ ແຕ່ວ່າເຈົ້າ ເພື່ອຊິຕິດຕໍ່ເຈົ້າໄດ້ ບໍ່ແມ່ນເລື່ອງງ່າຍໆເດ້. ບໍ່ ຄືນັ້ນນະ ມັນຢູ່ດົງແລ້ວມັນບໍ່ມີສັນຍານ. ຄັນຢູ່ດົງຮະ? ໂດຍ. ເຈົ້າເພິ່ນນອນຢູ່ດົງ ເພື່ອເຈົ້າຊິໄດ້ອອກມາເນາະ. ໂດຍ. ເອີຍ ບາດນີ້ປະຈຳແລ້ວ ບາດ ບາດນີ້ມາຢູ່ລໍຄອດປະຈຳແລ້ວ. ໂດຍ. ເອີ ພໍ່ກັບແມ່ເຈົ້າມາຢູ່ໄດ້ຈັກມື້ແລ້ວນ້ອງຕຸກ? ເພິ່ນຫາກັບມາ. ຫາກັບມາ. ໂດຍ. ຊິໄປສ່ຽນທ້ອງອີກນ້ອງກະ. ຊິໄປສ່ຽນທ້ອງອີກ. ໂດຍ. ເອົາ ເພິ່ນໂທນັດ ກໍເລີຍອອກມາ. ກໍລຳບາກໃຈເດ້ບາດນີ້ ລຳບາກໃຈຕອນຄອດນີ້ລະ ແມ່ເພິ່ນນ້ອຍໆນີ້ຫັ້ນນະພີ່ນ້ອງ ຊິເຍືອງໃຫ້ເບິ່ງ. ແຕ່ວ່າບໍ່ມີແຜນການຊິຜ່າອອກ ອັນນີ້ບໍ່ມີເນາະ. ບໍ່. ໂອ້ ໂຕ ໝໍເພິ່ນກໍເວົ້າວ່າບໍ່ ມັນຜ່າບໍ່ໄດ້ດອກ ໂຕນ້ອຍໆໜຶ່ງເພິ່ນວ່າ. ໂຕນ້ອຍແລ້ວແຮ່ງຜ່າໄດ້. ລູກເພິ່ນ ລູກໂຕນ້ອຍ. ລູກເຈົ້ານັ້ນໂຕນ້ອຍ. ໂດຍ. ເອີ ໂລ 1 ຊື່ໆໄດ໋. ເພິ່ນກວດເບິ່ງຫັ້ນໄດ໋. ໂດຍ. ເພິ່ນນັດໄປອີກບາດ. ມື້ໃດລະເພິ່ນນັດໄປອີກ? ອີກ 2 ມື້. ອີກ 2 ມື້. ໂດຍ. ເພິ່ນກໍນັດໄປສ່ຽນທ້ອງ ແລ້ວໄປໂກເບິ່ງ ແລ້ວກໍມາ. ດຽວນີ້ນະ ເຈົ້ານອນໃນເຮືອນຫຼັງນີ້ນະ ກັບພໍ່ກັບແມ່ເຈົ້າເນາະ? ກັບຜົວ. ຜົວພ້ອມ ສີ່ຄົນ. ໂດຍ. ໂອ້ ນ້ອງຕິກນ້ອງມິກລະບໍ່ໄດ້ມານຳ? ເພິ່ນຄາຮຽນ. ຢູ່ພຸ້ນ. ໂດຍ. ເວົ້າງ່າຍໆຊະ ພໍ່ກັບແມ່ເຈົ້ານະມາຢ້ຽມເຈົ້າ ເປັນຫ່ວງຊື່ໆເນາະ. ໂດຍ ແລ້ວເພິ່ນຊິກັບໄປ ເພາະວ່າເຈົ້າຄອງທ້ອງແລ້ວເດ້. ໂດຍ. ໂອ້ ເຈົ້າຄືບໍ່ຊວນພໍ່ເຈົ້າຢູ່ຈົນເຈົ້າຄອດຢູ່ໃນເຮືອນຫຼັງນີ້ຊະກ່ອນ ສາມຄອດຫັນແຮງຈັ່ງໄປ ຄືນັ້ນແຫຼະ ເພິ່ນວ່າ ຮະ ເພິ່ນຊິຢູ່ນີ້ຍາມຄອດເພິ່ນວ່າ. ແນວນັ້ນແລ້ວດີ ຂ້ອຍວ່າ ຊະກ່ອນ. ໂດຍ. ຫາກິນໄປກ່ອນຈັ່ງເມືອ ເພາະວ່າອັນນີ້ມັນກໍເປັນເຮືອນເຈົ້າເດ້ເນາະ. ໂດຍ. ກໍນີ້ແຫຼະພີ່ນ້ອງເອີຍ ຖືວ່ານ້ອງຕຸກເພິ່ນກໍສຳບາຍດີຢູ່ ແຕ່ກໍລຳບາກແດ່ຈັກໜ້ອຍ ທ້ອງໃຫຍ່ກໍບໍ່ໄດ້ຢູ່ເຮືອນຢູ່ຊານ. ໂດຍ ມັນຍາກນຳນີ້ແຫຼະ. ຍາກນຳເງິນນຳຄຳນີ້ແຫຼະເນາະ. ໂດຍ. ຈັ່ງໄດ້ບືນໄປກໍໄດ້. ຄັນນ້ອງບໍ່ໄປຫາກັບຜົວກະ ມັນກໍບໍ່ພໍກິນ. ຄັນໃຫ້ຜົວໄປຜູ້ດຽວຫັ້ນໃດ. ໂດຍ ເພິ່ນພັດຕັດອ້ອຍນີ້ ເພິ່ນພັດແບກອ້ອຍ ພັດມັນເປັນແປງເດ້ ຈັ່ງໄດ້ເງິນເທື່ອໜຶ່ງ. ອໍ ມັນອອກເປັນວິກ ຟັງເວົ້ານະ. ໂດຍ. ມີແຕ່ວ່າແນວນີ້ ຕາມທີ່ ແຕ່ເຂົ້າພັດ ຊື້ພັດ 10 ໂລພັດ ມັນໄດ້ກິນແຕ່ຫ້າມື້ນະ. ທາງພໍ່ປູ່ເຈົ້າພັດອັນ ເພິ່ນກໍຄືກັນ ກໍຊື້ເຂົ້າກິນຄືກັນ ແຕ່ເພິ່ນແຮງບໍ່ໄດ້ໄປຕັດອ້ອຍເນາະ. ໂດຍ. ໃນໃຈນະ ອ້າຍຢາກໃຫ້ເຮັດແບບນີ້ ເຈົ້າລະຢູ່ນຳປູ່ນຳຍ່າ ໃຫ້ຜົວໄປເຮັດຜູ້ດຽວຊະກ່ອນ ແນວໃດກໍໄດ້ ເທື່ອເປັນຫຍັງມາກາງຄ່ຳກາງຄືນມັນຈັ່ງອັນນັ້ນ. ມັນເບິດຫວ່າງໄປຕັດແລ້ວ ມີແຕ່ໄປແປງຮົ້ວໃຫ້ເພິ່ນຊື່ໆ. ແປງຮົ້ວກັບຂຶ້ນອ້ອຍຫັ້ນ. ແລ້ວ ແລ້ວຂຶ້ນອ້ອຍນະ. ແລ້ວບາດນີ້ນະ ອີກທິດໜຶ່ງໄດ້ເງິນ. ອີກທິດໜຶ່ງໄດ້ເງິນ. ໄດ້ກໍບໍ່ຫຼາຍດອກ 500,000 ຜູ້ລະ 500,000 ຫຼາຍຄົນໄດ້ຂຶ້ນກະ ຜູ້ລະ 500,000. ໂດຍ. ກໍຫຼາຍແລ້ວຊ່ຳນະ ຕໍ່ມື້ບໍ ຫຼືຕໍ່ວິກ? ຕໍ່ວິກ. ຫຼາຍຄົນ. ແລ້ວວ່າຕໍ່ມື້ກໍຖືວ່າຫຼາຍຢູ່ເດ້. ສູ້ຂະໜາດເນາະ ນ້ອງຕຸກເນາະ. ໂດຍ. ເອົາເງິນມາແລ້ວກໍຊື້ເຂົ້າໄວ້ ແລ້ວກໍຊື້ເຂົ້າໄວ້ ແລ້ວກໍຊື້ພິກເກືອແປ້ງນົວຢູ່ເຮືອນນີ້ແຫຼະ. ອໍ ໂຕ ກໍຄືຈຸດປະສົງອ້າຍມານີ້ ເບິ່ງ ອ້າຍຊິແຈ້ງ FC ກ່ອນ ໃຫ້ຮູ້ໃຫ້ຊາບກ່ອນ ກໍຄືມີທາງ FC ຝັ່ງໄທ ເພິ່ນກໍບໍ່ໄດ້ໃຫ້ອອກຊື່ດອກ ເພິ່ນກໍຈັກເປັນຫຍັງວ່າໃຫ້ອັນມາຫານ້ອງຕຸກກໍໄດ້ ເພິ່ນສົ່ງເງິນມາໃຫ້ນະ ໃຫ້ເຈົ້ານະ 200 ແຕ່ວ່າເພິ່ນສົ່ງມານະ 250. ໂດຍ. ແລ້ວເພິ່ນໃຫ້ອ້າຍ 50 ບາດ ເພິ່ນວ່າ ໂດຍ ຄ່ານ້ຳມັນຄ່າເຈົ້າໄປຫາເດີ ເພິ່ນວ່າ. ໂດຍ. ຂ້ອຍກໍເລີຍຊິໃຫ້ເຈົ້າ ອັນນີ້ກໍ 200 ບາດ ເທົ່າກັບ 120,000. ໂດຍ. 60,000 ເດ້. ໂດຍ. ເນາະ ກໍຂອບຄຸນເພິ່ນເນາະ. ໂດຍ. ເຖິງຊິບໍ່ອອກຊື່ກໍຂໍໃຫ້ເພິ່ນໄດ້ບຸນຫຼາຍໆເນາະ. ໂດຍ. ນ້ອງຕຸກ ຂອບໃຈເດີ. ເຈົ້າເອີ້ນແມ່ກໍໄດ້ ເພາະວ່າເພິ່ນອາຍຸຫຼາຍແລ້ວ. ຂອບຄຸນເດີແມ່ ທີ່ຝາກເງິນມາໃຫ້ລູກມື້ນີ້ ຝາກເງິນມາໃຫ້ລູກມື້ນີ້ ຂໍໃຫ້ກັບແມ່ຮ້ອຍເທົ່າພັນເທົ່າເດີ ສາທຸ. ກະເອົາໄວ້ໃຫ້ເຈົ້ານີ້ ຊື້ຢູ່ຊື້ກິນຫັ້ນລະ ຊື້ນ້ຳສົ້ມນ້ຳຫວານ. ໂດຍ. ຫັ້ນລະ ເພາະເພິ່ນຮັກແພງເພິ່ນອີ່ຕົນ. ໂດຍ. ເວົ້າຫຼັກໆແລ້ວກະເພິ່ນຢາກເຫັນເຈົ້າ ເວົ້າງ່າຍໆ ຖ້າຢາກເບິ່ງວ່າເປັນແນວໃດ ຄອດແລ້ວບໍ່ ຫຼືວ່າຈັ່ງໃດ ຢູ່ຈັ່ງໃດ. ຍັງ ວັນທີ 2 ວັນທີ ຕາມທີ່ຂ້ອຍຟັງເພິ່ນເວົ້າຫັ້ນນະ. ໂດຍ. ໂອ້ ດີໃຈບໍ່ນ້ອງຕຸກ ທີ່ຍັງມີຜູ້ຮັກແພງຢູ່ນີ້? ດີໃຈ. ອໍ ໄປຄອດນີ້ຊິເອົາລົດໃສໄປນ້ອງຕຸກ? ກໍຍັງບໍ່ຮູ້. ຮະ? ຍັງບໍ່ຮູ້. ຂີ່ລົດໄຖອີແຕັກໆໄປເລີຍບໍ່? ໂຮງໝໍກໍໄກເຕີບ. ໂອ້ ຢູ່ເຊໂນພຸ້ນແຫຼ້ວ ກໍໄກຫັ້ນແຫຼ້ວ. ໄປເຊໂນ ແລ້ວກໍ 40 ກວ່າຫຼັກພຸ້ນແລ້ວເນາະ. ໄປເຊໂນ ແລ້ວເພິ່ນກໍ ເພິ່ນຊິຂຶ້ນໄປເມືອງ ໄປສະຫວັນເລີຍ ຄັນຜ່າຕັດບໍ່ໄດ້ ຄັນຄອດບໍ່ໄດ້ຫັ້ນກະ ລຳບາກ ຄັນບໍ່ມີເງິນຜ່າ ເພິ່ນກໍບໍ່ຜ່າໃຫ້ຄືກັນໄດ໋ເນາະ. ແມ່ນ ນ້ອງຕຸກ ໂດຍ ພີຄອດເອົາເອງບາດເນາະ. ໂດຍ ເອົ້າ ຈັ່ງໃດກໍຂໍໃຫ້ທາງເອື້ອຍເພິ່ນທີ່ຢູ່ປະເທດໄທ ຂໍໃຫ້ເພິ່ນ ໂດຍ ຢູ່ດີມີແຮງ ທີ່ຍັງຄິດອີ່ຕົນສົງສານ ຢາກ ໂດຍ ຊ່ອຍເຫຼືອນ້ອງເນາະ. ໂດຍ ເພິ່ນກໍບໍ່ແມ່ນຊາດຄົນຮັ່ງຄົນມີດອກ ເພິ່ນກໍ ແຕ່ວ່າເພິ່ນເປັນຄົນອີ່ຕົນຄົນ ຮັກແພງຄົນ ໂດຍ ຫັ້ນນະ ນ້ອງຕຸກເອີຍ. ໂດຍ ເນາະ ບໍ່ແລ້ວກໍເຈົ້າກິນຫຍັງບຳລຸງເດັກນ້ອຍແຕ່ລະມື້ນະ ໄປຢູ່ສວນອ້ອຍ? ມັນບໍ່ໄດ້ກິນຫຍັງເລີຍ ເກັບເງິນ. ບໍ່ໄດ້ກິນຫຍັງ? ໂດຍ ເອົ້າ ບໍ່ໄດ້ກິນຫຍັງ ຄືວ່າອັນນີ້ພໍ່ຈ້ອຍກໍມາແລ້ວ. ສະບາຍດີເດີພໍ່ຈ້ອຍ. ໂອ້ ມາຢ້ຽມລູກບໍ່? ແມ່ນ. ຈະໄດ້ກິນເຂົ້າກິນນ້ຳແລ້ວບໍ່ມານີ້?